ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລ້ວກະສະບາຍດີຕອນທ່ຽງເນາະ. ຕອນນີ້ກະເວລາ 10 ໂມງ 10 ໂມງຕອນທ່ຽງ ຫາກະເລີກຈາກເຮັດວຽກ ເຮັດວຽກຢູ່ເທິງໄຮ່ນີ້ແຫຼະ ພໍດີກັບມາບ້ານເນາະ ກັບມາບ້ານແລ້ວກະຊິມາເຮັດອາຫານການກິນ ກິນເຂົ້າທ່ຽງນີ້ແຫຼະ ແລ້ວກະຊິພາມາເບິ່ງນ້ອງແຍກເນາະ ເພາະວ່ານ້ອງແຍກກະກັບມາບ້ານແລ້ວເນາະ. ນ້ອງແຍກກັບມາມື້ຄືນນີ້ ມາແຕ່ຮັບຈ້າງນີ້ແຫຼະ ມາໃນທ້າຍເດືອນ 2 ຊິເຂົ້າເດືອນ 3 ເນາະ ອັນນີ້ຄືເດືອນ 3 ແລ້ວເນາະ. ພໍດີລາວເຮັດວຽກເດືອນ 2 ແລ້ວ ລາວກໍຮັບເງິນ ແລ້ວກະກັບບ້ານເລີຍເນາະ. ກໍໄດ້ 2-3 ເດືອນແລ້ວ ນ້ອງແຍກໄປເຮັດວຽກເນາະ. ດຽວນີ້ເພິ່ນມາເນາະ ແລ້ວກະຊິມາເບິ່ງວ່ານ້ອງແຍກມີການປ່ຽນແປງແບບໃດແດ່ ໂດຍສະເພາະນີ້ແມ່ນຮູບຮ່າງເນາະ ຮູບຮ່າງ ຫຼືວ່າຮ່າງກາຍຂອງເພິ່ນເນາະ ມີການປ່ຽນແປງແບບໃດແດ່ ເພາະວ່ານ້ອງແຍກກະເປັນຊ່ວງທີ່ຂ້ອນຂ້າງປ່ຽນແປງໄວທີ່ສຸດ ໃນຊ່ວງອາຍຸ 14-15 ເນາະ ປະມານນັ້ນ ໄວຂະໜາດເນາະ. ໄປ ເຮົາໄປເບິ່ງໄປຊົມເນາະ ແລ້ວກະໄປຖາມນ້ອງແຍກລາຍລະອຽດເນາະ. ຕອນນີ້ນ້ອງແຍກກະໄດ້ມານັ່ງຢູ່ເທິງເຮືອນ ເພາະວ່າຫວ່າງກີ້ນີ້ນ້ອງແຍກອອກໄປຫຼິ້ນກັບໝູ່ເພື່ອນ ຂ້ອຍເອີ້ນໃຫ້ລາວຂຶ້ນມາຢູ່ນີ້ເນາະ. ນ້ອງແຍກສະບາຍດີໃຫ້ FC ແດ່. ສະບາຍດີ FC ທຸກຄົນ. FC ກະຫຼາຍຄົນທີ່ຖາມຫານ້ອງແຍກເນາະ ວ່າໃຫ້ຂ້ອຍນີ້ໄປຖ່າຍນ້ອງແຍກ ຊ່ວງນ້ອງແຍກເຮັດວຽກຢູ່ນຳບໍລິສັດ ແຕ່ເຮົາກະບໍ່ມີໂອກາດ ບໍ່ມີເວລາລົງເນາະ ກໍເລີຍບໍ່ໄດ້ໄປຫານ້ອງແຍກ. ແຕ່ຕອນນີ້ນ້ອງແຍກກະໄດ້ມານັ່ງຢູ່ເຮືອນເຮົາແລ້ວ. ຈັ່ງໃດ ການເຮັດວຽກເຮັດງານຢູ່ປາກຊ່ອງ ຫຼືວ່ານຳບໍລິສັດ ໜັກບໍ່? ກໍບໍ່ຄ່ອຍໜັກປານໃດ ເຮົາເສຍຫຍ້າກາເຟກັບຫົດກາເຟ. ເສຍຫຍ້າກາເຟກັບຫົດນ້ຳໃສ່ກາເຟ. ບໍລິສັດຫວຽດ ຫຼືວ່າຈີນ? ບໍລິສັດຫວຽດ. ຢູ່ນຳບໍລິສັດຫວຽດ. ຈັກເດືອນແລ້ວນ້ອງແຍກລົງໄປເຮັດວຽກ? ຂ້ອຍກໍບໍ່ຈື່ປານໃດ. 3 ເດືອນ. 3 ເດືອນເນາະ. ພໍດີວິດເດືອນ 2 ນີ້ນ້ອງແຍກມາ ເດືອນ 2 ເດືອນ 1 ເດືອນ 12 ເນາະ. ແຕ່ວ່າຊ່ວງນ້ອງແຍກລົງເດືອນ 11 ທ້າຍເດືອນ 11 ເນາະ ເຂົາໄລ່ແຕ່ເດືອນ 12 ເລີຍ 3 ເດືອນ 3 ເດືອນກວ່າເນາະ. ທຸກຄົນສັງເກດເບິ່ງເນາະ ຮ່າງກາຍນ້ອງແຍກມີການປ່ຽນແປງເນາະ ປ່ຽນແປງຫຼາຍ. ນ້ອງແຍກນີ້ອາດຈະສູງກວ່າຂ້ອຍເນາະ ແຕ່ວ່າຂ້ອຍເບິ່ງຮ່າງກາຍນີ້ຈ່ອຍເນາະ ຈ່ອຍກວ່າເກົ່າອີກ ຈ່ອຍກວ່າຢູ່ບ້ານ ເນື່ອງຈາກວ່າເຮັດວຽກຕະຫຼອດຢູ່ພຸ້ນເນາະ. ຢູ່ບ້ານນີ້ເຮັດວຽກ ແຕ່ວ່າກະບໍ່ປານໃດ. ປົກກະຕິຫັ້ນລົງວຽກ ຫຼືວ່າເລີກວຽກນີ້ຈັກໂມງ ຕອນເຊົ້າກັບຕອນແລງ? ຕອນເຊົ້າເຮົາລົງ 7 ໂມງຍັງ ແລ້ວກະເຮົາເລີກ 11 ໂມງຍັງ. ຕອນແລງ 1 ໂມງຍັງ ເຮົາເລີກ 5 ໂມງຍັງ. ໂອ້ ຖືວ່າເຕັມທີ່ເນາະ ເຕັມທີ່ ນ້ອງແຍກເຮັດວຽກ. ແລ້ວເງິນເດືອນນີ້ເຂົາໄລ່ໃນເດືອນໜຶ່ງເທົ່າໃດ? 4 ລ້ານ 5. 4 ລ້ານ 5 4 ລ້ານ 5 ພໍໄດ້ຢູ່ ຖ້າວ່າຢູ່ດົນ 4 ລ້ານ 5. ຖ້າວ່າເຮົາຄິດໄລ່ເປັນເງິນໄທ ຫຼືວ່າເງິນບາດນີ້ ປະມານຢູ່ ເທົ່າໃດເນາະ? ເພາະວ່າ 1,100 ຕໍ່ 600,000 600,000. ລອງໄລ່ເບິ່ງ 1,100 ຖືກ 600,000 ແຕ່ວ່ານ້ອງແຍກເຮັດວຽກນີ້ເດືອນໜຶ່ງ 4 ລ້ານ 5 ເນາະ 4 ລ້ານ 5 ມັນຕົກຢູ່ 7,000 7,000 ຕໍ່ເດືອນ 7,500 ນີ້ 7,500. ຕໍ່ເດືອນ 4,500,000. ເອົາ ເດືອນລະ 7,000 8,000 ບາດເນາະ ຖືວ່າໂອເຄຢູ່ 4,500,000 ກີບຕໍ່ເດືອນ. ນ້ອງແຍກະໄດ້ສົ່ງເງິນແຕ່ລະເດືອນທີ່ເພິ່ນໄດ້ມາເນາະ ເພາະວ່າເພິ່ນຊິເກັບມ້ຽນຢູ່ພຸ້ນ ກະຢ້ານມັນເສຍ ເພາະວ່າຄົນທີ່ເຮັດວຽກກະຫຼາຍເນາະ. ເມື່ອເງິນເດືອນອອກແຕ່ລະເດືອນ ມີຄົນກັບບ້ານ ເພິ່ນກະຝາກມາໃຫ້ ໃຫ້ພໍ່ໃຫ້ແມ່ຜູ້ເກັບໄວ້ເນາະ. ແລ້ວຕອນມານີ້ນີ້ ເອົາມາອີກເທົ່າໃດ? ລ້ານປາຍ. ລ້ານປາຍເນາະ ເຫຼືອລ້ານປາຍ. ຈະໄດ້ຄືວ່າເອົາເມືອຮອດບ້ານແຕ່ລ້ານປາຍ? ເອົາແປງລົດ ແລ້ວກະເຮົາເຕີມນ້ຳມັນລົດອີກ. ໂອ້ ຜູ້ໄປສົ່ງນ້ອງແຍກມື້ຄືນນີ້ເນາະ ຄົນບ້ານອື່ນ ບໍ່ແມ່ນບ້ານເຮົາເນາະ ຄົນບ້ານອື່ນ. ນ້ອງແຍກຂໍເມືອນຳເພິ່ນ ແຕ່ວ່າລົດເພິ່ນຫັ້ນມັນເກົ່າແຮງເນາະ. ແລ້ວຄ່າລົດທີ່ນ້ອງແຍກໃຫ້ຜູ້ໄປສົ່ງມື້ວານນີ້ນີ້ເທົ່າໃດ? 500,000. 500,000 ເນາະ ເພາະວ່າເພິ່ນກະມາແຕ່ບໍລິສັດຄືກັນເນາະ ຮັບຈ້າງບ່ອນດຽວນີ້ແຫຼະ. ເພິ່ນມາ ນ້ອງແຍກກະຂໍເມືອນຳເພິ່ນ. ຖ້າວ່າອັນນັ້ນ ຈ້າງຄົນທີ່ລົງໄປເອົາຈາກບ້ານນີ້ ເປັນລ້ານພຸ້ນແຫຼະເນາະ ເປັນລ້ານເຮົາເສຍປົກກະຕິ. ບໍ່ວ່າເຮົາໄປສົ່ງ ຫຼືວ່າໄປຮັບ ກະຖ້ຽວລະລ້ານ. ກະເປັນການດີທີ່ນ້ອງແຍກໄດ້ກັບມາບ້ານ. ຖ້າວ່ານ້ອງແຍກບໍ່ໄດ້ເມືອກັບຜູ້ໄປສົ່ງມື້ວານນີ້ນີ້ ຈຳເປັນເຮົາຕ້ອງໄດ້ລົງໄປເອົາເນາະ ລົງໄປເອົາ ໄປຢູ່ພຸ້ນ 3 ເດືອນ. ເຮົາກະກັງວົນເນາະ ຄິດວ່ານ້ອງແຍກນີ້ເຂົາຊິບໍ່ຮັບ ນ້ອງແຍກເຂົ້າເຮັດວຽກນຳບໍລິສັດ ເພາະວ່າເພິ່ນກະຕົ້ນໂຕກະຍັງບໍ່ທັນໃຫຍ່ ຊ່ວງລົງໃໝ່ໆຫັ້ນ. ລວງສູງນີ້ອາດຈະສູງ ກະມີຄົນໃນບ້ານເຮົາແບບຄົນເຕ້ຍໆ ແຕ່ວ່າເຂົາເບິ່ງລັກສະນະອັນຮ່າງກາຍນີ້ ລັກສະນະຄືຄົນແກ່ ເຂົາກະເລີຍເອົາ. ແຕ່ວ່ານ້ອງແຍກນີ້ຮ່າງກາຍສູງ ແຕ່ວ່າໜ້າເໝືອນເດັກນ້ອຍ ເຂົາກະເລີຍຕິແນວນີ້ແນວນັ້ນ. ແຕ່ວ່າກະທາງບໍລິສັດເຂົາອີ່ຕົນ ກະເລີຍເຂົາຮັບເອົາ ໃຫ້ເພິ່ນເຮັດວຽກເຮັດງານຢູ່ຫັ້ນໄປຈັ່ງຊັ້ນ. ມາຢູ່ບ້ານຢູ່ເຮືອນນີ້ກະຊິເຮັດອີ່ຫຍັງອີກ? ບໍ່ຮູ້ລະ. ຈະໄດ້ຄລິບອີ່ຫຍັງຊິບໍ່ເຮັດອີກບໍ່? ຊ່ອງກະຜ່ານແລ້ວ ເຮົາໄດ້ສ້າງໄວ້ໃຫ້ນ້ອງແຍກປີປາຍແລ້ວ ນ້ອງແຍກບໍ່ໄດ້ເຮັດຄລິບລົງຢູທູບ. ຕັ້ງແຕ່ຂ້ອຍຊື້ໂທລະສັບໃໝ່ໃຫ້ ນ້ອງແຍກກະບໍ່ໄດ້ເຮັດ ດົນເຕີບແລ້ວ. ຄັນເຮົາຊິບັງຄັບກະບໍ່ໄດ້ ຄັນໃຈບໍ່ພ້ອມເນາະ. ເຮົາກະບອກຫຼາຍຄັ້ງແລ້ວວ່າໃຫ້ເຮັດຄລິບລົງຢູທູບ ເພື່ອມີລາຍໄດ້ເລັກນ້ອຍ ເຖິງວ່າອາດຈະບໍ່ຫຼາຍກໍຕາມເນາະ. ແຕ່ວ່ານ້ອງແຍກກະບໍ່ເຮັດ ຢາກໄປຫຼິ້ນນຳໝູ່ນຳຄູ່ເນາະ. ເຮົາກະບໍ່ຈັກຊິເຮັດຄືກັນ ຕາມໃຈເພິ່ນກ່ອນ ເພາະວ່າອາຍຸສ່ຳນີ້ນີ້ ເຂົາຍັງຢາກຫຼິ້ນ ຢາກທ່ຽວ ຢາກໄປນີ້ໄປນັ້ນ. ເມື່ອເຂົາໃຫຍ່ເຂົາສຸດ ເຂົາຈຶ່ງຮູ້ຈັກການຫາເງິນໃສ່ເຮົາເອງ ຫຼືວ່າອະນາຄົດ. ຕອນນີ້ນີ້ເຂົາຍັງບໍ່ທັນຮູ້ດອກ ອາຍຸສ່ຳຂ້ອຍນີ້ຮູ້ເບິດທຸກຢ່າງເນາະ ການເຮັດວຽກເຮັດງານເນາະ. ຕ່າງແຕ່ວ່າເຮົາບໍ່ມີແຮງອີກເນາະ ຄັນມີແຮງຄືຄົນອື່ນ ສຸຂະພາບດີ ຊິເຮັດເນາະ ລຸຍ ບໍ່ວ່າຈະເປັນງານໜັກງານເບົາກໍສູ້ເບິດ. ແຕ່ວ່າຕອນນີ້ນີ້ຮູ້ສຶກວ່າຮ່າງກາຍນີ້ກະອ່ອນແອ ອີ່ຫຍັງທີ່ເຮົາເຮັດໄດ້ກະເຮັດໄປ ອັນໃດທີ່ເຮັດບໍ່ໄດ້ກະຍອມໄປແນວນັ້ນແຫຼະເນາະ. ເອົາ ກະມີແຕ່ແນວນັ້ນແຫຼະ ຫວັງວ່າ FC ຈະຕິດຕາມຜົນງານຂອງພວກເຮົາເນາະ ລະຫວ່າງຂ້ອຍກັບນ້ອງແຍກ ຫຼືວ່າສອງອາເອື້ອຍເນາະ ຕິດຕາມເບິ່ງຕາມຊົມການເຄື່ອນໄຫວຂອງພວກເຮົາເປັນຈັ່ງໃດຕໍ່ເນາະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈເນາະ FC ທີ່ຄອຍເປັນຫ່ວງເປັນໃຍນ້ອງແຍກເນາະ ຖາມຫາມາຕະຫຼອດເນາະ. ຕອນນີ້ນ້ອງແຍກກໍໄດ້ມາຢູ່ບ້ານຢູ່ເຮືອນທີ່ຮຽບຮ້ອຍແລ້ວ ຖືວ່າປອດໄພເນາະ. ບໍ່ມີບັນຫາ ຕ່າງແຕ່ວ່າຮ່າງກາຍມີການປ່ຽນແປງ ໄປເຮັດວຽກຢູ່ຫັ້ນກະໜ້າຕາອາດຈະດຳແຫຼະໜ້ອຍໜຶ່ງເນາະ. ຈັ່ງໃດກໍບໍ່ໄດ້ໃສ່ເຄື່ອງໃຫຍ່ ໃສ່ໝວກ ໃສ່ເກີບບໍ່? ບໍ່. ຄວາມຈິງນີ້ນ້ອງແຍກເປັນຄົນຂາວ ນ້ອງແຍກນຳຜິວແມ່ ແມ່ນີ້ຜິວຂາວ ສ່ວນພໍ່ນີ້ກະຄືຜິວຂ້ອຍນີ້ແຫຼະ ຜິວພໍ່ດຳແດງ. ຖ້າວ່ານ້ອງແຍກເປັນຜູ້ຍິງນີ້ຂາວເດ້ ນຳຜິວແມ່ນີ້ຂາວດີ ແຕ່ວ່າເປັນຜູ້ຊາຍນີ້ອາດຈະບໍ່ໄດ້ອົບ ບໍ່ໄດ້ອີ່ຫຍັງເນາະ ເຮັດວຽກກະປົດເສື້ອແດ່ ບໍ່ໄດ້ໃສ່ໝວກແດ່ ກໍເລີຍດຳແບບນີ້. ຄວາມສູງນີ້ນ້ອງແຍກສູງກວ່າຂ້ອຍຢູ່ແລ້ວ ຄວາມສູງ. ເອົ້າ ມີແຕ່ເຮົາຊິລົງເຮືອນຄົວໄປເຮັດອາຫານການກິນ ກິນເຂົ້າທ່ຽງ. ເອົາໄຂ່ສີ່ໜ່ວຍມາທອດ. ຊິລວກອັນເສັ້ນເຝີ ເອົາມາຕຳສົ້ມ. ຕົ້ມເຂົ້າປຸ້ນເຮົາກໍໜ້າຈະສຸກແລ້ວ. ຕຳໝາກເຜັດກ່ອນ ເພາະວ່າໝາກເຜັດມັນແຕກຍາກ. ນ້ຳມັນພືດກໍເຫຼືອໜ້ອຍດຽວ. ຽບຮ້ອຍສຳລັບພາເຂົ້າຕອນທ່ຽງວັນນີ້ ທອດໄຂ່ ປີ້ງໄກ່ ແລ້ວກະສົ້ມຕຳແຈ່ວ ອັນນີ້ມະເຂືອ. ມີແຕ່ຊິຍໍພາເຂົ້າອັນນີ້ລົງໄປກິນຢູ່ກະລາງເຮືອນ. ຕອນນີ້ພວກເຮົາກະມານັ່ງໂຮມພານຳກັນ ກິນເຂົ້າທ່ຽງ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ກະປ໋ອງ ກະປ໋ອງ ເຕົ້າຂາເດີ. ເອົາໄວ້ກັດຍຸງໃຫ້ ແມ່ນກັດໃຫ້ໄປກັນ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ຄອຍຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ຫຼືວ່າມັກແບບໃດກໍສາມາດຄອມເມັນບອກໃນໃຕ້ຄລິບ. ຈັ່ງໃດກໍຂໍຂອບໃຈຫຼາຍໆ.